ບໍລິສັດວຽງຈັນມໍເຕີມາເກັດຈຳກັດຜູ້ດຽວ ໃນຖານະເປັນຜູ້ຈັດຈຳໜ່າຍຫຼັກຢ່າງຍີ່ຫໍ້ເຊີລີ ແລະ 212 ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດລາວອີວີເຊັນເຕີຈຳກັດຜູ້ດຽວ ໄດ້ຈັດພິທີລົງນາມແຕ່ງຕັ້ງຕົວແທນຈຳໜ່າຍສາຂາຢ່າງເປັນທາງການ. ພິທີຈັດຂຶ້ນໃນວັນທີ 12 ມັງກອນ 2026 ທີ່ໂຊຣູມລາວອີວີເຊັນເຕີ ບ້ານໂນນຫວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຊິ່ງພິທີໃນຄັ້ງນີ້ບໍ່ພຽງແຕ່ເປັນການລົງນາມຂໍ້ຕົກລົງທາງທຸລະກິດເທົ່ານັ້ນ, ແຕ່ຍັງເປັນການສະທ້ອນເຖິງວິໄສທັດຮ່ວມກັນ, ຄວາມມຸ່ງໝັ້ນໄລຍະຍາວ ແລະ ກ້າວສຳຄັນຂອງການພັດທະນາຕະຫຼາດລົດຍົນຢ່າງຍືນຍົງໃນປະເທດລາວ. ໃນໂອກາດດຽວກັນ, ທ່ານ ດາວວົງ ແກ້ວມະນີວົງ ປະທານບໍລິສັດວຽງຈັນມໍເຕີມາເກັດ ໄດ້ກ່າວວ່າ, ບໍລິສັດມີຄວາມມຸ່ງໝັ້ນໃນການພັດທະນາຍີ່ຫໍ້ເຊີລີ ແລະ 212 ໃຫ້ເປັນຍີ່ຫໍ້ລົດຍົນທີ່ມີຄວາມໜ້າເຊື່ອຖື ແລະ ເປັນທາງເລືອກທີ່ຄຸ້ມຄ່າສູງສຸດໃຫ້ແກ່ຜູ້ບໍລິໂພກໃນລາວ, ດ້ວຍສິນຄ້າທີ່ມີຄຸນນະພາບ, ມາດຕະຖານການຂາຍຢ່າງມືອາຊີບ ແລະ ບໍລິການຫຼັງການຂາຍທີ່ເຊື່ອຖືໄດ້ຕາມມາດຕະຖານໂຮງງານ. ພ້ອມນັ້ນ, ບໍລິສັດໄດ້ວາງເປົ້າໝາຍຍອດຈຳໜ່າຍຂອງທັງສອງຍີ່ຫໍ້ໄວ້ປະມານ 350 ຫາ 450 ຄັນຕໍ່ປີ, ໂດຍອີງໃສ່ຄວາມເຊື່ອໝັ້ນຂອງຜູ້ບໍລິໂພກ, ການຍອມຮັບເຕັກໂນໂລຊີລົດຮູບແບບໃໝ່, ທັງລົດແບບນ້ຳມັນສັນດາບ ICE, ລົດພະລັງງານໃໝ່ນ້ຳມັນປະສົມໄຟຟ້າ ໄຮບຣິດ ແລະ ລົດພະລັງງານໃໝ່ໄຟຟ້າແທ້ 100% EV, ພ້ອມທັງນະໂຍບາຍພາກລັດທີ່ສົ່ງເສີມອຸດສາຫະກຳລົດຍົນຢ່າງມີລະບຽບ. ພ້ອມນັ້ນ, ທ່ານ ພອນສະໄໝ ພິມມະວົງ ປະທານບໍລິສັດລາວອີວີເຊັນເຕີ ໄດ້ສະແດງຄວາມພາກພູມໃຈຢ່າງສູງສຸດ ທີ່ໄດ້ຮັບການແຕ່ງຕັ້ງເປັນຕົວແທນຈຳໜ່າຍສາຂາຢ່າງເປັນທາງການ ແລະ ຢືນຢັນວ່າບໍລິສັດຈະດຳເນີນງານຢ່າງເຂັ້ມງວດຕາມມາດຕະຖານໂຮງງານ, ກົດໝາຍ ແລະ ລະບຽບຂໍ້ບັງຄັບທຸກປະການ. ຈຸດມຸ່ງໝາຍຫຼັກຄືການສ້າງຖານລູກຄ້າທີ່ມີຄວາມເຊື່ອໝັ້ນ ຜ່ານການນຳເຂົ້າຢ່າງເປັນທາງການ, ການຮັບປະກັນຊັດເຈນ ແລະ ສູນບໍລິການທີ່ມີບຸກຄະລາກອນມືອາຊີບ ເພື່ອມອບຄວາມສະບາຍໃຈໃນການໃຊ້ງານໃຫ້ແກ່ລູກຄ້າໃນໄລຍະຍາວ, ກ້າວສູ່ອະນາຄົດຂອງຍານຍົນຢ່າງຍືນຍົງ. ໃນຕອນທ້າຍ, ທ່ານ ດາວວົງ ແກ້ວມະນີວົງ ແລະ ທ່ານ ພອນສະໄໝ ພິມມະວົງ ກໍໄດ້ລົງນາມແຕ່ງຕັ້ງຕົວແທນຈຳໜ່າຍຍີ່ຫໍ້ເຊີລີ ແລະ 212 ໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ເຊິ່ງທັງສອງບໍລິສັດໄດ້ສະແດງຈຸດຢືນຮ່ວມກັນໃນການສະໜັບສະໜູນນະໂຍບາຍຂອງລັດຖະບານລາວ ແລະ ລັດຖະບານຈີນ ເພື່ອສ້າງລະບົບນິເວດຂອງອຸດສາຫະກຳຍານຍົນ ອອໂຕໂມທີບ ອີໂຄຊິສເຕັມ ທີ່ມີຄຸນນະພາບ, ໂປ່ງໃສ ແລະ ຍືນຍົງ. ຄວາມຮ່ວມມືໃນຄັ້ງນີ້ແມ່ນກ້າວສຳຄັນໃນການຍົກລະດັບມາດຕະຖານອຸດສາຫະກຳລົດຍົນລາວ, ເພາະເປັນການຮ່ວມພະລັງກັນໃນການມອບສິ່ງດີໆໃຫ້ກັບຜູ້ບໍລິໂພກ ແລະ ກ້າວສູ່ອະນາຄົດແຫ່ງການເດີນທາງຢ່າງໝັ້ນໃຈ ແບບໄລຍະຍາວສູ່ສັງຄົມລາວ.